ກາຍນີ້ເນາະ. ປີກາຍຫຼືປີຊືນ ປີກາຍນີ້ຂະນ້ອຍລົງໄປຂາຍເຄື່ອງຢູ່ແກງເດ້. ເບິດນີ້ໄດ້ເທົ່າໃດນີ້ນ້ອງເພັດ? ປະມານ ບອກໄວ້ເດ້ 100,000. ຮອດບໍ່ແສນ? ບໍ່ຮອດ. ບໍ່ຮອດບໍ່? ເພາະວ່າມັນຊື້ໂລລະພັນເດ້. ອັນນີ້ໄດ້ໂລລະພັນບໍ່? ແມ່ນ ໂລລະພັນກີບ ຄັນ 30 ໂລກໍໄດ້ 30 ພັນ. ອັນນີ້ມັນບໍ່ຮອດດອກ ອັນນີ້ປະມານ 10 ກວ່າພັນນີ້ແຫຼະ. ໂອ້ ຫຼາຍແທ້ອັນນີ້ເນາະ ພຸ້ນ ພີ່ນ້ອງເອີຍເນາະ. ຕະກີ້ນະເຕັມເລີຍ ເຕັມນີ້ເລີຍ. ບໍ່ເກັບໃສ່ກະສອບໄວ້? ໂດຍ. ບໍ່ມີກະສອບບໍ່ນ້ອງເພັດ? ເພາະວ່າເພິ່ນມາຊື້ແລ້ວມັນຊິມີອັນກະສອບໃຫຍ່ຫັ້ນນະ ຂອງເພິ່ນຕ່າງຫາກບໍ່? ໂດຍ ແລ້ວເຮົາກໍທຸບໄປແປ. ໂອ້ ກໍເລີຍວ່າມາຖອກໄວ້ແບບນີ້. ເລກຫຍັງນີ້? ເລກວ່າງ. ເລກວ່າງບໍ່? ໂດຍ. ສະຕາດດູນ້ອງເພັດ. ສະຕາດເບິ່ງ ສະຕາດ ສະຕາດ. ເພິ່ນໄປປິດ. ວ້າ ບໍ່ປິດ. ອ້າວ ສະຕາດອັນນີ້ບໍ່ ເພິ່ນສະຕາດນະ ຈະເຮັດແນວໃດກິນນີ້? ສະຕາດໃໝ່ດູຫາ. ສະຕາດລົດກໍໄດ້ ພີ່ນ້ອງເອີຍ. ຈະໃສ່ເລກເດີ ຈະບີບເດີ. ໂອ້ ແບບນັ້ນບໍ່ ເພິ່ນສະຕາດນະ? ເຈົ້າເລັ່ງເດ້ນະ. ພໍ ບໍ່ຕ້ອງເລັ່ງກໍໄດ້. ອໍ ບໍ່ປິດ ບໍ່ປິດ ບີບແຕ ບີບແຕ ເຫັນບໍ່ແກ? ໂອ້. ພີ່ນ້ອງເອີຍ ປາດໂຕ ຂວດນ້ຳເນາະ ໄປເກັບມາໃສເລີຍນີ້? ມາແຕ່ວັດໃດ. ອັນນີ້ໃດ? ໂດຍ ແມ່ນແລ້ວ. ເອົາມາຂາຍດີ. ໂດຍ ໂດຍ ເອົາ ສະບາຍດີນ້ອງເພັດ ສະບາຍດີເດີ. ໄປເກັບມາຢູ່ບໍ່ເຈົ້າກໍໄດ້? ໂດຍ ເກັບຢູ່ວັດ. ເກັບຢູ່ວັດເລີຍ? ໂດຍ. ເອົາແຕ່ຢູ່ໃນວັດບໍ່ນີ້? ແມ່ນ. ບັດໄປຂາຍ ໄປຊື້ມາກິນແລ້ວກໍເອົາເກັບມ້ຽນ. ອັນນີ້ໃດ? ຊື້ມາກິນເອົາມາເກັບໄວ້. ໂດຍ. ເຈົ້າເຄີຍໄປຂາຍຢູ່ບໍ່ນ້ອງເພັດ? ໂອ້ ມີແຕ່ເຂົາເຈົ້າມາຊື້ເອງ. ເຂົາເຈົ້າມາຊື້ເອງບໍ່? ໂດຍ ແມ່ນແລ້ວ ເພິ່ນມາຊື້ເອງ. ໂອ້ ເພິ່ນມາແບບມີລົດສອງແຖວນະ ມາຮັບຊື້. ແບບນີ້ ເຮັດແບບນີ້ແຕ່ເຫິງໄດ໋ນີ້? ໂດຍ ດົນແລ້ວ ຕັ້ງແຕ່ຂ້ານ້ອຍລົງໄປຊ່ອຍວຽກເພິ່ນຢູ່ວັດພຸ້ນແຫຼະ ແຕ່ປີກາຍນີ້ເນາະ. ປີກາຍຫຼືປີຊືນ ປີກາຍນີ້ຂ້ານ້ອຍລົງໄປຂາຍເຄື່ອງຢູ່ແກງເດ້. ເບິດນີ້ໄດ້ເທົ່າໃດນີ້ນ້ອງເພັດ? ປະມານ ບອກໄວ້ເດ້ 100,000. ຮອດບໍ່ແສນ? ບໍ່ຮອດ. ບໍ່ຮອດບໍ່? ເພາະວ່າມັນຊື້ໂລລະພັນເດ້. ອັນນີ້ໄດ້ໂລລະພັນບໍ່? ແມ່ນ ໂລລະພັນກີບ ຄັນ 30 ໂລກໍໄດ້ 30 ພັນ. ອັນນີ້ມັນບໍ່ຮອດດອກ ອັນນີ້ປະມານ 10 ກວ່າພັນນີ້ແຫຼະ. ໂອ້ ຫຼາຍແທ້ອັນນີ້ເນາະ ພຸ້ນ ພີ່ນ້ອງເອີຍເນາະ. ຕະກີ້ນະເຕັມເລີຍ ເຕັມນີ້ເລີຍ. ບໍ່ເກັບໃສ່ກະສອບໄວ້? ໂດຍ. ບໍ່ມີກະສອບບໍ່ນ້ອງເພັດ? ເພາະວ່າເພິ່ນມາຊື້ແລ້ວມັນຊິມີອັນກະສອບໃຫຍ່ຫັ້ນນະ ຂອງເພິ່ນຕ່າງຫາກບໍ່? ໂດຍ ແລ້ວເຮົາກໍທຸບໄປແປ. ໂອ້ ກໍເລີຍວ່າມາຖອກໄວ້ແບບນີ້ ໃສ່ກະສອບເພິ່ນບໍ່ມີແລ້ວກະສອບ. ບໍ່? ໂດຍ. ຊື້ກະສອບອີກ ເສຍເງິນອີກຕິ? ໂດຍ ກະສອບລະພັນແຫຼະ. ເຮົາຂາຍກະຕຸກກໍມີແຕ່ໂລລະພັນ. ໂລລະພັນເນາະ. ໂອ້ ໂດຍ ໂດຍ ພີ່ນ້ອງເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ໂດຍ ທຸກໆທ່ານເນາະ. ຖືວ່າອາຊີບເສີມນຳພ້ອມ. ໂດຍ. ເກັບກະປ໋ອງຂາຍ ເກັບກວດຂາຍ. ເຫັນຫຍັງກໍເກັບຂາຍ. ກະປ໋ອງເບຍກໍໄປນຳທາງ ເຫັນກໍເກັບຂາຍ ເພາະວ່າໂລໜຶ່ງ 27 ພັນຫັ້ນນະ. ດີກວ່າບໍ່ນັ້ນ ເພາະວ່າມັນເປັນເງິນເນາະ. ໂດຍ ໂດຍ. ໂອ້ ຂ້ານ້ອຍເຂົ້າໄວ້ໃນ ແລ້ວກໍເຂົ້າຫ້ອງພ້ອມ ລົດຮ້າງນີ້ກໍໄດ້. ເວົ້າເລື່ອງລົດໃໝ່ນີ້ບໍ່? ໂດຍ. ລົດເກົ່າຂ້ານ້ອຍກໍເອົາເຂົ້າໃນເຮືອນ ແລ້ວກໍເອົາໄວ້ຫ້ອງໃນອີກ. ລົດເກົ່າ ເພາະຫຍັງ ເພິ່ນເອົາໃຫ້ເຮົາແລ້ວ ເຮົາຕ້ອງຮັກສາໃຫ້ມັນດີໆນະ ຢ້ານມັນເສຍ ມັນມາແລ້ວມັນຍາກ ເຮົາກໍບໍ່ມີ ບໍ່ມີແທນ ມີໃຊ້ເພິ່ນ. ຜູກແຂນຮຽບຮ້ອຍ ລົດກໍໄດ້ຕິ. ໂດຍ. ຜູກແຂນຕ້ອນຮັບຮຽບຮ້ອຍ. ແມ່ນ. ນ້ອງນ້ຳເພັດນີ້ດີໃຈບໍ່ ນ້ອງນ້ຳເພັດ? ໂດຍ ດີໃຈ. ດີໃຈເນາະ. ແຕ່ລະມື້ກໍຂີ່ລົດຈັກນີ້ໄປສົ່ງລູກນະ. ໂດຍ ແມ່ນແລ້ວ. ກໍລົດຈັກນີ້ລະອັດສາມ. ບໍ່ໄດ້ຍ່າງນີ້ບໍ່ໄດ້. ບໍ່ ມັນໄກ ເດ້. ໄກບໍ່? ໂດຍ ມັນຢູ່ທາງພຸ້ນເດ້ ທາງຄ້ອຍລົງໄປ. ໂອ້ ມັນນີ້ທາງກໍຍາກ. ໂດຍ ໂດຍ. ໂດຍ ບັດນີ້ຊິຂີ່ລົດນີ້ໄປເຮັດວຽກເຮັດງານບັດນີ້ຕິ? ກະຍັງບໍ່ຢາກກ້າຂີ່ໄປ. ເອົ້າ ຈັ່ງວ່າແທ້. ສົມມຸດວ່າເຮົາໄປຮັບຈ້າງເສຍຫຍ້າ ກະບັດໄປຈອດຢູ່ປ່າຫຍ້າ ເຮົາຢ້ານເຂົາລັກຫັ້ນນະ. ໂອ້ ກະຊິລົງໄປຫາຄຸນແມ່ ແລ້ວກະເອົາລົດເກົ່າໄປສົ່ງເພິ່ນ ລົດທີ່ວ່າເພິ່ນມາໃຫ້ໃຊ້ຫັ້ນນະ. ໂອ້ ຖ້າວ່າເພິ່ນວ່າ ໂອ້ຍ ບໍ່ເປັນຫຍັງ ແມ່ໃຫ້ເຈົ້າ ແລ້ວຂ້ານ້ອຍຊິເອົາມາຕິດເປັນຊາເລັງ. ໂອ້ ຊິຊາເລັງເອົາບັດນີ້. ໂດຍ ຂ້ານ້ອຍກໍຊິຂີ່ລົດຄັນນີ້ໄປເຮັດວຽກຄືເກົ່າ. ໂອ້ ແບບຂີ່ໄປ ເວລາໄປນັ້ນໄປນີ້ຈັ່ງຂີ່ນະ. ໂອ້ ຂີ່ໄປໃນບ້ານ ຂີ່ໄປເປັນງານເນາະ. ໂດຍ. ເພາະວ່າເຮົາໄປປ່າໄປຫຍັງ ເຮົາຢ້ານມັນເຫ່ຍບັດ. ໂອ້ ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເນາະ ພຸ້ນແດງຕ້ອງໆ ຢູ່ ໂດຍ ຢູ່ທາງດັງເນາະ. ໂດຍ. ຖືວ່າ ໂອ້ຍ ຝັນຫຍັງແດ່ມື້ຄືນນີ້? ບອກວ່າແສນ ຝັນແບບມີພໍ່ ພໍ່ແສນກັບພໍ່ຈິດ ພໍ່ຄຳ ພໍ່ອ້ວນໆ ອັນນັ້ນນະ. ໂອ້ຍ ພໍ່ອ້ວນໆ ແນ່ເນາະ ບາດນີ້ມີອີກບໍ່ ພໍ່ອ້ວນໆ ນີ້ເນາະ? ຂີ່ມານີ້ແຫຼະ ຊື້ເສື້ອມາໃຫ້ ເສື້ອແດງ. ເອີ ເອົາເສື້ອແດງມາໃຫ້. ໂດຍ. ເອົາແຫຼະ ມັນຄືຖືກແທ້ຫວານີ້ເນາະ. ແລ້ວກໍໝວກກັນນັອກ. ເອົາໝວກກັນນັອກມາໃຫ້ພ້ອມ. ໂດຍ. ເອີ ເປັນລົດຖີບເພິ່ນວ່າ ພັນເລີຍ. ອ້າວ ຄືຝັນແມ່ນແທ້ວະ ນ້ອງນ້ຳເພັດນີ້ເນາະ. ແລ້ວກໍເມືອມອບເງິນປະມານເທົ່າໃດວະ? ເທົ່າໃດ? 500,000 ນີ້ແຫຼະ. ມອບເງິນ 500,000 ໃຫ້ ໂດຍ ກັບເສື້ອ ໂດຍ ກັບໝວກກັນນັອກ. ໂດຍ. ລົດບັດບໍ່ໃຫ້ຕິ ມື້ຄືນນີ້ຕິ? ໄດ້ບໍ່? ລົດມື້ຄືນນີ້ໄດ້ບໍ່? ລົດມື້ຄືນນີ້. ໂດຍ. ເອີ ແມ່ ອີ່ແມ່ລະດີໃຈຈົນໄຫ້. ເອີ ເຈົ້າບໍ່ໄດ້ໄຫ້ນຳບໍ່ຊະ? ໂອ້ຍເນາະ ໂອ້ ຝັນອັນນັ້ນກາຍເປັນຈິງນີ້ເດ້ນີ້ເນາະ. ໂດຍ. ເອີ ເດີ ເອົາໆ ຊັ້ນພີ່ນ້ອງເອີຍ ຖືວ່າມື້ນີ້ກໍມາດີໃຈນຳມື້ນີ້ເນາະ. ໂດຍ. ດີໃຈນຳ ຄວາມຝັນເປັນຈິງແລ້ວ. ໂດຍ. ບັດນີ້ກໍຄືວ່າແຫຼະພີ່ນ້ອງເອີຍເນາະ ຊິບໍ່ອຸກອັ່ງໃຈໃນເລື່ອງ ລາງເທື່ອທີ່ເຮົາໄປວຽກງານໄກແຫຼະ ເຮົາບໍ່ມີລົດລາໄປນີ້ ຍາກເດ້ເນາະ. ໂດຍ. ຍາກໆ. ຢາກກະຂະນ້ອຍໄປຮັບງານກະຂີ່ລົດນີ້ກະໄປ ຍັງກັ້ນໃຈ ຢ້ານມັນເພກ່ອນແລ້ວວຽກຫັ້ນນະ. ເປັນຕາບຸນບໍ່ເພຈັກເທື່ອ. ໂອ້ ໂອ້ ໂອ້. ໂດຍ. ໂອ້ ເນາະ ໂອ້ ຄັກແທ້ພີ່ນ້ອງເອີຍເນາະ ງາມມອງຕອງຢູ່ ເອີຍເນາະ. ບັດນີ້ກະ ອັນນີ້ສ່ວນມາກນີ້ເອົານຳວັດເລີຍນີ້ເນາະ. ໂດຍ. ກະປຸກກະປ໋ອງເພິ່ນນີ້ ເພາະວ່າເພິ່ນແບບແມ່ອອກມັນຕົ້ນ ເພິ່ນຊື້ນ້ຳໄປຖວາຍຫັ້ນນະ. ອໍ ເພາະວ່າເພິ່ນກິນນ້ຳແລ້ວເພິ່ນກະແບບຄັດແຍກຫັ້ນນະ. ເພາະວ່າເພິ່ນແບບມັກສະອາດ ຄືວ່າເນາະ ເປັນລະບຽບນະ. ເອົາເກັບມາ. ໂດຍ ກະຕຸກກະໄວ້ ແຕ່ກະຕຸກແບບກະດົງກະດາດ ກະທຸງຫຍັງກະແຍກ. ໂອ້ ໂດຍ ໂດຍ. ປັດຈຸບັນນີ້ເຮັດວຽກຫຍັງແດ່ຊະ ປັດຈຸບັນນີ້? ນ້ອຍໄປຮັບຈ້າງເສຍຫຍ້າອ້ອຍ. ຮັບຈ້າງເສຍຫຍ້າອ້ອຍ. ໂດຍ ແມ່ນແລ້ວ. ນ້ອງນ້ຳເພັດໄປນຳຢູ່ບໍ່? ໄປໂຮງຮຽນ. ໄປໂຮງຮຽນບໍ່ເຈົ້ານະ ນ້ອງນ້ຳເພັດ? ໂດຍ. ອໍ ແຕ່ອ້າຍຈົບໄປສອງ. ມີແຕ່ວັນຢຸດກະເອົາລູກໄປເປັນໝູ່. ຮັກ ນ້ອງຈົກນີ້ເຂົ້າຢູ່ບໍ່ໂຮງຮຽນ? ໂດຍ ເຂົ້າ. ຍັງເຂົ້າຢູ່ເນາະ ແມ່ນບໍ່? ເຂົ້າຫ້ອງດຽວກັນ ຫ້ອງ ປ.4. ອໍ ໂດຍ ໂດຍ ພີ່ນ້ອງເອີຍ ເດີ ນ້ອງນ້ຳເພັດມາອີກ ມື້ນີ້ກະໃຫຍ່ແລ້ວເດີ ບັດນີ້ເດີເນາະ. ເຫັນຢູ່ບໍ່ຕົວເອງແຕ່ຄາວແຕ່ກີ້? ເຂົ້າໄປເບິ່ງຢູ່ບໍ່ແຕ່ຄາວຍັງນ້ອຍ? ໂດຍ. ເຂົ້າໄປເບິ່ງຢູ່ເນາະ ເດີ ນັ້ນແຫຼະຈັ່ງວ່າ ບັດນີ້ກະຄືວ່າແຫຼະ ໃຫຍ່ມາແລ້ວກະຢ່າຂີ້ຄ້ານເດີ ໜຶ້ງເຂົ້າໜຶ້ງນ້ຳຊ່ອຍແມ່. ກະຢາກຢູ່. ແມ່ນບໍ່? ໂດຍ. ເອີ ມີແຕ່ແມ່ນີ້ແຫຼະ ປິ່ນໜ້າປິ່ນຫຼັງນັ້ນນະ. ຫາໄດ້ຢູ່. ໂດຍ ໂດຍ ພີ່ນ້ອງ ຊ່ອຍແມ່ຢູ່. ອັນນີ້ຄືເວົ້າໃນເລື່ອງ ເຮົາເຫັນນ້ອງໆເພິ່ນແຕ່ຍັງນ້ອຍ ບັດຈຸບັນນີ້ກະເຕີບໜຶ່ງແຫຼະ ແຕ່ວ່າຍັງບໍ່ໃຫຍ່ປານໃດ. ເປັນສາວແລ້ວ ປີໜ້າກໍເປັນສາວ. ປີໜ້າເປັນສາວ ປີໜ້າ. ນົມກໍບໍ່ ເນາະ. ປີໜ້າກໍເຕັມສາວແລ້ວ. ຊິເປັນສາວແລ້ວ ໜຶ້ງເຂົ້າໄດ້ຢູ່ບໍ່? ໄດ້ ແຕ່ແມ່ເຖົ້າບໍ່ໃຫ້ໜຶ້ງ. ອ້າວ ເນາະ ແກງໜໍ່ໄມ້ເດ້? ເປັນ. ເອົາແລ້ວ ຊິເປັນສາວແລ້ວ ແກງໜໍ່ໄມ້ບໍ່ເປັນຢູ່ນີ້ເນາະ. ໂດຍ. ເປັນແຕ່ທອດໄຂ່. ແມ່ນບໍ່? ທອດເຂົ້າ ໂດຍ ແມ່ນແລ້ວ ທອດເຂົ້າ ເພິ່ນມັກ ແລ້ວກະແບບເຮັດຂົ້ວເຮັດຫຍັງກໍພໍໄດ້ຢູ່ ຕຳບັກຫຸ່ງເປັນ ຕຳບັກຫຸ່ງ. ແຕ່ບຸກວຽກບຸກງານນີ້ຄື ໂດຍ ເຕັມທີ່ຄືກັນບໍ່ເພິ່ນນີ້ກໍໄດ້? ໂດຍ ເວລາແບບເພິ່ນເຮັດແບບຈິງຈັງກໍເຕັມທີ່. ເວລາແມ່ໄປນຳຫັ້ນນະ ເຮັດໃຫ້ແມ່ເມື່ອຍເດີ ຈັ່ງຊີ້ກໍໄດ້ຍ້ອນ. ອ້າຍກໍຄືກັນ ອ້າຍກໍໄດ້ ແຕ່ເວລາເພິ່ນໄປນັ້ນໄປນີ້ ແບບມີຄົນຈ້າງຫັ້ນນະ ໄປຫຼິ້ນຫັ້ນ ເນາະ ໄດ້ເງິນມາຮອດແມ່ແລ້ວໄດ໋. ໂອ້ ໂອ້ ດີ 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 30 40 ມັນລະປ້ອນໃຫ້ແມ່ໂລດ. ດີແລ້ວ ດີແລ້ວຊັ້ນ. ໂດຍ ກໍຮູ້ຈັກຄວາມຢູ່. ເພິ່ນກໍໄດ້. ແຫຼະ ປີຊິມານີ້ໄປດຳນາຊ່ອຍແດ່ເດີ. ດຳນາເປັນຢູ່ບໍ່? ເປັນ. ເອີ ເອົາແນວນັ້ນໂລດໄດ໋ກັບນ້ອງຈຸກເດີ. ໄປຊ່ອຍແດ່ ບໍ່ມີຄົນແລ້ວເນາະ. ເອົາ ເວົ້າຫຍອກເວົ້າຫົວກັນໄປ. ໂດຍ. ກະມີແຕ່ສູ້ໆຫັ້ນແຫຼະ. ໂດຍ. ເນາະ. ເອີ ສູ້ໆ ໄປ ນ້ອງນ້ຳເພັດວ່າໄປເບິ່ງລົດງາມກ່ອນໄປເນາະ. ເອີ ໄປເບິ່ງລົດງາມ. ໂອ້ຍ ກະປຸກກະປ໋ອງເພິ່ນ ປາດ ພີ່ນ້ອງເອີຍ. ອັນນີ້ຄືອາຊີບເສີມເພິ່ນນະ. ແຕ່ອັນນີ້ກໍຖາມວ່າມັນບໍ່ຄ່ອຍຫຼາຍປານໃດເນາະ ໃນເລື່ອງແບບວ່າລາຄາມັນເນາະ. ແມ່ນ. ລາຄາບໍ່ຫຼາຍ. ເພິ່ນຊື້ອັນໂລລະ ລາຄາບໍ່ແພງ. ດຽວນີ້ນະເພິ່ນຢຸດຊື້ແລ້ວ ເພິ່ນຊື້ແຕ່ແກັດນະ. ແມ່ນຊິວ່າຊື້ຕະຫຼອດເນາະ. ແມ່ນ ເພິ່ນຢຸດຊື້ແລ້ວ. ເອີ ໂດຍ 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 ກັບບ່າວແສນແດ່ ມື້ນີ້ບ່າວແສນເພິ່ນນີ້ແຫຼະ ພີ່ນ້ອງເອີຍ ເປັນສະພານບຸນໃຫ້ກັບຜູ້ໃຫຍ່ເນາະ. ໂດຍ. ປາດໂທ້ ແມ່ນຂ້ອຍເປັນຄົນຊື້ ຂ້ອຍກໍຍັງຕື່ນເຕັ້ນນຳ ຂ້ອຍຊິບອກລາວແນວໃດດີນີ້ວ່າ ຕື່ນເຕັ້ນເດ້. ໂຍເນາະ ຈັກຊິເຮັດແບບໃດລະ. ເອີ ນັ້ນລະ ເຊີໄພລາວ ພີ່ນ້ອງເອີຍເນາະ. ເຕັ້ນແຫຼະ. ດີໃຈນຳເນາະ ດີໃຈນຳ. ໂດຍ. ງາມບາດນີ້ ງາມໆ ໄວ້ລາວໄດ້ສະດວກສະບາຍໄປທາງໃດກໍນະ ຮັກສາໄວ້ດີໆ ແລ້ວເອົາເຂົ້າໄວ້ໃນເຮືອນນຳ. ແມ່ນ ລົດໃໝ່ ລົດໃໝ່ແຫຼະ ການນຳໃຊ້ຂອງມັນ ມັນກໍຊິທົນທານແດ່ ມັນກໍຊິບໍ່ຄ່ອຍເປັນນັ້ນເປັນນີ້ປານໃດ. ຖືວ່າເພິ່ນລົດໃຫ້ພິເສດຢູ່ພີ່ນ້ອງເອີຍເນາະ ແຕ່ເຮົາຊື້ລຸ້ນຕະກີ້ນີ້ 24 25 ພຸ້ນໃດ 26 25 26 ນີ້ເພິ່ນລົດໃຫ້ 23 ລົງເນາະ 23,000 ລົງໄປເລື້ອຍໆ ໄຄແດ່ເດ້. ຕອນນັ້ນ 24 ເດ້ ແຕ່ລະ 24 ນີ້ 23 ຫຼືວ່າເປັນນຳເຮົາລູກຄ້າປະຈຳເພິ່ນບໍ່ເນາະ? ປະຈຳ ລົດໃຫ້ຢູ່. ແມ່ນໆໆ ໂດຍໆ 23,000 23,000 ໄປຊະ ໄປເບິ່ງລົດໃໝ່ກ່ອນເນາະ. ໂອເຄ ໂອເຄ ໂອ້ ແມ່ຕູ້ນີ້ດີໃຈເດ້ເນາະ. ໂດຍ ໂດຍ ແຍງແຫຼະ ບໍ່ແລງນອນແຍງແຫຼະ ແຍງແຫຼະ. ເອີຍ ບໍ່ເຄີຍມີພໍ່ເອີຍ ດີໃຈຫຼາຍ. ນັບມື້ຊິມີແລ້ວບາດນີ້ກໍໄດ້ເນາະ. ໂອ້ຍ ນັບມື້ຊິມີແລ້ວບາດນີ້ ໂອ້ຍ ສົມພອນ ພໍແລ້ວ ບາດນີ້ມີແຕ່ສິ່ງດີໆເຂົ້າມາ ບາດນີ້ເບິ່ງກ່ອນເນາະ. ໂອ້ ນ້ອງເພັດຂຶ້ນໄປນັ່ງໃຫ້ບ່າວເບິ່ງດູຫາ ຂຶ້ນມານັ່ງດູ ນັ່ງລົດງາມດູ. ອ້າວ ລົດມັນອັນນັ້ນເດ້ນີ້ເນາະ ປຽກເດ້ນີ້. ໂດຍ ອາບນ້ຳ ໂອ້ ອາບນ້ຳໃຫ້. ໂດຍ ໂອ້ ມີຂັນຫ້າອີກເນາະນີ້. ຢ້ານລົ້ມບໍ່? ໂອ້ໂຫ ປາດໂທ້ ຍັງເຫິງຢູ່ດອກເບິ່ງນີ້ ເພື່ອຊິໃຫ້ເດັກນ້ອຍຂັບເດີ ຍັງຢູ່ເດີ ຍັງບໍ່ພ້າວ. ຂັບບໍ່ເປັນນ້ຳເພັດ. ຮະ? ອັນນັ້ນອ້າຍນະເປັນຢູ່ ນ້ອງນ້ຳເພັດນະຂັບບໍ່ເປັນ. ເພິ່ນຢາກຂີ້ດື້ແດ່ເນາະ ຜູ້ນັ້ນເນາະ. ເພິ່ນນະບໍ່ໄດ້ສອນນະ ເພິ່ນເປັນເອງ. ໂອ້ ຂີ້ດື້. ເປັນຊາເລ້ງບໍ່? ໂດຍ ຊາເລ້ງກໍຂັບເປັນ. ສອນແຕ່ວ່າແບບຄວາມຊູຊີຢ່າເປັນນະ ຈັບເອງເປັນເລີຍ. ໄດ້ໃຫຍ່ອີກກ່ອນຈັກໜ້ອຍປີໜ້າເດີນ້ອງນ້ຳເພັດເດີ. ນ້ອງນ້ຳເພັດຫາເປັນຄົນຂີ້ຢ້ານແດ່. ຂີ້ຢ້ານແດ່ບໍ່? ໂດຍ ກໍເລີຍບໍ່ເປັນຫຍັງ. ນັ້ນແຫຼະ ບໍ່ພ້າວ ບໍ່ພ້າວເດີເນາະ ເດັກນ້ອຍຂັບເປັນຢູ່ ແຕ່ວ່າບັດເຮົາອອກຫົນທາງ ມັນຊິຫູຕາບໍ່ໄວ ບໍ່ລະມັດລະວັງ. ແມ່ນໆ ບໍ່ລະວັງ. ມີແຕ່ຄືລາວວ່າຫັ້ນແຫຼະ ອັນນີ້ລົດຄັນນີ້ ເວລາໄປເຮັດວຽກຢູ່ປ່າຢູ່ດອນ ບັດຢາກ ຄັນວ່າໂຕນັ້ນເພິ່ນໃຫ້ກໍເຮົາກໍຕິດຊາເລ້ງເນາະ. ຕິດຊາເລ້ງເອົາ. ປາດ ຖືກໃຈຢູ່ບໍ່ນີ້ ຮະ? ໂດຍ. ຖືກໃຈເນາະ? ໂດຍ. ງາມຢູ່ບໍ່? ໂດຍ ສີມັນແຈ່ມ ສີມັນແຈ່ມ. ປູ້ ຄິດນ້ອຍຄິດໃຫຍ່ຢູ່ເດ້ວ່າຊັ້ນນະ ຕອນໄປຊື້ນະເນາະ. ແຕ່ວ່າ ເອົ້າ ສີຕາມໃຈບ່າວແສນເພິ່ນໄດ໋ ບ່າວແສນເພິ່ນວ່າກໍມັກສີນີ້ຄືກັນຢູ່ນະວ່າຊັ້ນ. ເອີ ງາມຢູ່ເນາະ ງາມໆໆ. ຕິດເບິ່ງດູ ມັນເປັນເລກຫຍັງນີ້? ເລກວ່າງບໍ່? ເປີດບິດກຸນແຈດູຫານ້ອງນ້ຳເພັດ. ເລກຫຍັງນີ້? ເລກວ່າງ. ເລກວ່າງບໍ່? ໂດຍ. ສະຕາດດູນ້ອງເພັດ. ສະຕາດເບິ່ງ ສະຕາດ ສະຕາດ. ເພິ່ນໄປປິດ. ວ້າ ບໍ່ບິດກໍ ອ້າວ ສະຕາດອັນນີ້ບໍ່? ເພິ່ນສະຕາດນະ ຈະເຮັດແນວໃດກິນນີ້? ສະຕາດໃໝ່ດູຫາ. ສະຕາດລົດກໍໄດ້ພີ່ນ້ອງເອີຍ. ຢ່າໃສ່ເລກເດີ ຢ່າບີບເດີ. ໂອ້ ແບບນັ້ນບໍ່ເພິ່ນສະຕາດນະ? ເຈົ້າເລັ່ງເດ້ນະ. ພໍ ບໍ່ຕ້ອງເລັ່ງກໍໄດ້. ອໍ ບໍ່ບິດ ບໍ່ບິດ ບີບແຕ ບີບແຕ. ເຫັນບໍ່ແກ? ໂອ້ ໂອ້ ເນາະ ຄື ງາມ ງາມ. ຕາດຽວເດ້ ເປີດເປັນຢູ່ບໍ່ຕາ? ທັງຕາເຈົ້ານະ. ເປີດເບິ່ງດູຕາແດ່. ໃຫ້ຕາ ໃຫ້ບໍ່ເຫັນເດ້. ລືມແລ້ວວ່າຊັ້ນ. ຮຶບ ອ້າວ ລອງເບິ່ງເດີ. ຮຸ່ງແລ້ວ ຮຸ່ງແລ້ວ. ຕາດຽວຢູ່ໃສ? ຕາດຽວ. ເອົາຫາ ໂຕນີ້ຕາສູງຕາຕ່ຳ. ໃສບັດນີ້? ເອົ້າ ນ້ອງນ້ຳເພັດ. ອ້າວ ກົດໃຫ້ມັນຄຸ້ງແຫຼະ ຂ້າງຊ້າຍຂ້າງຂວາ. ຄັກໆໆ. ເອົາ ປິດເລີຍບາດນີ້. ເອົາ ປິດເດີ. ຊິສະຕາດເນາະ. ໂອ້ຍ ໄປບີບອັນເກົ່າແລ້ວບາດນີ້. ໂອ້ຍ ນັ່ງຢູ່ຂ້າງນີ້ແຫຼະ ບໍ່ມີແນວຮອງເນາະເຈົ້ານີ້. ນັ່ງຍໍກໍໄດ້ບໍ່ຊະ? ໂອ້ຍ ນ້ອງນ້ຳເພັດເອີຍ ຈັກວ່າຈັງເນາະ. ອັນນີ້ແຫຼະເພິ່ນວ່າ ຄົນບໍ່ເປັນອີ່ຫຼີອັນນີ້ເນາະ ຄົນບໍ່ເປັນອີ່ຫຼີອັນນີ້ ເບິ່ງຄັກແລ້ວ. ສະຕາດເລີຍ ໄປສະຕາດ. ໂດຍ ໂດຍ ເອີຍ ຄົນເອີຍເນາະ. ເຫັນເພິ່ນແຕ່ຄາວພາ ແມ່ກໍຂັບໄປພຸ້ນ. ໄປເກັບໝາກສະໄລແມ່ນບໍ່? ໝາກສະໄລເນາະ. ເຮັດໄປເບິດນະພີ່ນ້ອງເນາະ ເຮັດໄປເບິດ. ບໍ່ຊິເຊື່ອວ່າ FC ຫຼືຜູ້ຫຼັກຜູ້ໃຫຍ່ຜູ້ເພິ່ນເຄີຍຊົດຊ່ວຍນີ້ ເພິ່ນເບິ່ງນີ້ ໂອ້ຍ ພີ່ນ້ອງເອີຍເນາະ. ເຮັດເບິດ. ເຫັນແຕ່ຄາວຍັງນ້ອຍພຸ້ນວ່າຊັ້ນ. ບັດນີ້ກໍລູກເຕົ້າໃຫຍ່ມາ ບັດນີ້ເອື້ອຍພີ້ ບັດນີ້ເອື້ອຍພີ້ຊິເຫື່ອແຮງຫັ້ນນະ. ນ້ອງໆແຫຼະ ຢູ່ຊ່ອຍນຳ. ຢ່າເຮັດນາງດີ ໆ ນາງງາມໆໄດ້ເຮີ້ຍເນາະ. ບໍ່ອາຍແລ້ວ ອາຍເຮັດໄປຊັ້ງເນາະ. ສະຕາດລົດຜິດ. ສະຕາດລົດຜິດ. ກໍຖືວ່າ ຄືວ່າໄປບໍ່ແກ່ແລ້ວກໍບິດເນາະ. ທີ່ຜ່ານມາກະເຮົາບໍ່ມີຫຍັງເນາະ. ບໍ່ມີຫຍັງ. ອັນນີ້ຫຼາຍປີແລ້ວເດ້ເນາະ. ໂດຍ 3 ປີ 3 ປີເນາະ. ໂດຍ ມາຢູ່ຫຼັງນີ້ນະ. ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍແຫຼະ. ມີເຮືອນ ມີທີ່ມີທາງ ມີລົດມີລາ ກໍຖືວ່າບັດນີ້ກໍມີແຕ່ຫາ ເຈັບຂາ. ເຈັບຂາ ນັ່ງ ເອົາບລັອກພຸ້ນໄປ. ໂດຍ ນັ່ງນີ້ເລີຍ. ເອົາບລັອກໂລດ ເອົາບລັອກໂລດມານັ່ງ. ອ້າຍ ເຈັບເລີຍເຮີ້ຍ. ເອີຍ ເຈັບແຂ້ງເຈັບຂາ. ເຈັບບໍ່? ນັ່ງໄປນີ້ເຈັບຢູ່ບໍ່? ເຈັບ. ດຽວນີ້ເດ້ ບໍ່ເຈັບແຮງບໍ່? ໂອ້ ພີ່ນ້ອງເອີຍເນາະ ນັ່ງຊິໄດ້ນີ້ ນັ່ງງາມໆຊິແຫຼະເນາະ. ນັ່ງງາມໆ. ງາມງາມ. ດີແລ້ວ ດີແລ້ວ ພີ່ນ້ອງເອີຍ. ແມ່ນຂັບເປັນບໍ່ແມ່? ລູກຊິໃຫ້ແມ່ລອງຂີ່ໃຫ້ນາ. ໂອ້ຍ ແມ່ນີ້ເຈົ້າຂັບເປັນຢູ່ແລ້ວ ແມ່ເຈົ້ານະເນາະ. ຄົນສູ້ຊີວິດເດ້ນີ້. ຂັບລົງໄປຍັງໃຫ້ນາເນາະ. ຂັບລົດໃໝ່ ມັນຈະໄປຂີ່ລົງໜ້ອຍ. ມີແຕ່ລົດອີຫ້າງ. ລົດອີຫ້າງກໍຊິມີທາງລົງຢູ່ບໍ່ລະນີ້? ເນາະ. ຖືວ່າຫາເງິນຊື້ເຂົ້າຊື້ນ້ຳບັດນີ້. ໂດຍ ໂດຍ. ນ້ອຍກໍຫາເງິນກໍໄປຮັບຈ້າງໃຊ້ຫຍ້າແຮງ ກໍບໍ່ໃຫ້ແມ່ເຖົ້ານຳ. ໂອ້ ແລ້ວກໍນ້ອຍກໍຈ່າຍຄ່ານ້ຳ ນ້ຳກິນ ນ້ຳໃຊ້ຫັ້ນແຫຼະ ກັບລູກໄປໂຮງຮຽນ. ອໍ ບືນເນາະ. ໂດຍ ມີຫຍັງກໍແບບ ເພິ່ນຊິເວົ້າກໍຄືຢ່າທານັ່ງນະ. ລວມເບິດເລີຍ ມີແຕ່ຂະນ້ອຍນີ້ແຫຼະຫາ. ເບິ່ງເດ້ ຟັງເອົາເດີນ້ອງນ້ຳເພັດເດີ. ມາຍາມໃດກໍປ້ອນໃຫ້ແມ່ເຖົ້າ ລູກກໍເຫັນຂະນ້ອຍບໍ່ໄດ້ສູງໄປເຊື່ອງ ຄັນໄດ້ມາເທົ່າໃດກໍແມ່ນແບ່ໃຫ້ແມ່ເຫັນໂລດ. ເຫັນແລ້ວກໍແບ່ງເຄິ່ງກັນ. ສົມມຸດວ່າ 3 ແສນ ແລ້ວກໍໃຫ້ແມ່ເຖົ້າ 150,000 ຂະນ້ອຍກໍໄວ້ 150,000 ກັບລູກກັບເຕົ້າແດ່. ເພື່ອ ເພາະວ່າລູກໄປໂຮງຮຽນເດ້ ເອົາໄປນຳຖອງທາງ ລູກເຫັນນັ້ນນີ້ເຂົາຈັກນະ. ແມ່ນນັ້ນແຫຼະ ໃຄກວ່າບໍ່ ເກັບໄວ້ ອັນນີ້ໃຫ້ເພິ່ນໄປຊື້ຫຍັງດອກ. ຄັນເພິ່ນມາສົ່ງນອກສົ່ງນ້ຳກໍມີແຕ່ຂະນ້ອຍຈ່າຍເອງເບິດ. ດີແລ້ວ ດີແລ້ວຊັ້ນ. ກະຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ມື້ນີ້ກະເປັນມື້ສັນວັນດີເນາະ. ມື້ສັນວັນດີ ມື້ຈົບມື້ງາມແລ້ວມື້ນີ້. ນອນກະສະບາຍໃຈແລ້ວບັດນີ້ເນາະ ດີໃຈເດ້. ສະບາຍໃຈກັບຈັກຢອກນອນບໍ່ຫຼັບ. ນອນແຍງແຫຼະ. ນອນບໍ່ຫຼັບ ຢ້ານເຂົາເຈົ້າຫຼັບ. ໂອ້ຍ ຕ້ອງເອົາເຂົ້າໄປໃນເດ້ເນາະ. ເອົາເຂົ້າໄວ້ໃນ ແລ້ວກໍມີອີກຫ້ອງໜຶ່ງເດ້ ຫ້ອງເກັບເຄື່ອງ ເຮົາກໍຍົກເຂົ້າຫ້ອງນະໄວ້. ເພາະລົດໂຕະຄຸນແມ່ເພິ່ນມາໃຫ້ໃຊ້ ກໍນ້ອຍກໍຍົກເຂົ້າຫ້ອງໄດ້ ເພາະວ່າຢ້ານມັນເສຍຂອງເພິ່ນນະ. ຕ້ອງເບິ່ງ ຮັກສາ ຕ້ອງຮັກສາ. ໂດຍ ແລ້ວ ໂອ້ ຍັງມີລົດໃໝ່ ຍັງສຽງກອກໆແກກໆ ຍັງຊິນອນຫຼັບ. ຢ້ານເດ້ສະ ນາງນີ້ລູກຫຼານ ແມ່ອຸດສາ. ແມ່ ເອີຍ ເພິ່ນບໍ່ເອົານີ້ ແມ່ຊິເອົາເງິນມາແຕ່ໃສຕໍ່ຄັນນີ້? ເອົາ ກະຫາແຫຼະເນາະ. ມີຫຍັງກໍໄປຫາ ຄິດຢູ່ເດ້ບາດນີ້. ມີບ່ອນຮັບຈ້າງບໍ່ໄດ້ຍາກດອກ. ເພິ່ນນັ້ນຍັງຊິໃຫ້ໄປເບິ່ງບ່ອນນັ້ນ ເຮັດວຽກຢູ່ ແພງບໍ່? ແປງໜຶ່ງ. ແຕ່ວ່າຂະນ້ອຍບໍ່ທັນໄດ້ໄປຫັ້ນນະ ເພາະວ່າເຮົາກໍແລ້ວ ກໍເລີຍວ່າເຮັດວຽກເຮືອນກ່ອນວ່າ. ຢູ່ເຂດນີ້ເຂົາເຈົ້າມີບໍ່ບ່ອນຕໍ່ສະເດັງແຖວນີ້? ໂດຍ ມີບໍ່? ໂດຍ. ເທົ່າໃດກໍ? ຢູ່ໃນອັນຮ້ານອັນນີ້ເດ້ ໃກ້ໆນີ້ ຈັກພັນ 3-4 ພັນນີ້. ປະມານ 3-4 ພັນເນາະ. ໂດຍ. ເອົາ ຈັ່ງໃດກໍຂໍໃຫ້ໂຊກໝານລ່ຳລວຍອີກເດີ. ໂດຍ. ຂໍໃຫ້ເພິ່ນເອົາໃຫ້ອີກຄັນໜຶ່ງ ພໍດີຕໍ່ໃສ່ສະເດັງເນາະ. ຄັນເພິ່ນໃຫ້ຂະນ້ອຍຕໍ່ສະເລັງ ກໍຂະນ້ອຍກໍທ່ຽວລົງວັດຄືເກົ່າ ແບບໄປຫາຟືນຫາຫຍັງ ເອົາເນາະ ແກ່ໄປໃຫ້ເພິ່ນຫັ້ນນະ. ເອົາຟືນ ໂດຍ. ໃສ່ສະເດັງນີ້ ໂອ້ຍ ແຮງໄດ້ດີ ແຮງໄດ້ຫຼາຍກວ່າເດ້ນີ້. ໂດຍ. ດຽວເອົາລົດຄັນໃໝ່ບໍ່ໃສ່ສະເດັງ? ບໍ່ໄດ້ຄັກເລີຍ. ຄັກເລີຍເນາະ. ຄັກແນ່ນາ ພີ່ນ້ອງເອີຍເນາະ. ສູ້ໆເດີ ຄັນຢາກໄດ້ສະເດັງນະເດີ. ໂດຍ. ຫາເງິນເກັ່ງໆເນາະ. ໂດຍ. ຫາເງິນເກັ່ງໆ. ອັນນີ້ຄືຊ່ວງນີ້ມີແຕ່ວຽກຫຍັງກໍຊ່ວງນີ້? ມີແຕ່ເສຍຫຍ້າອ້ອຍໄດ໋. ມີແຕ່ເສຍຫຍ້າອ້ອຍ ເສຍຫຍ້າອ້ອຍກັບຕັດອ້ອຍ. ໂດຍ. ຂະນ້ອຍແບບເຮັດໜັກບໍ່ໄດ້ນະ ແບບຂະນ້ອຍເຮັດໜັກ ຂະນ້ອຍເຈັບ. ກບໍ່? ໂດຍ ມັນໄກ ເຈັບ ແບບເຮົາມາເຮັດໜັກແບບເສຍຫຍ້າກໍຍັງເຈັບນະ. ເຮົາເປັນຜູ້ຍິງເດ້ພີ່ນ້ອງເອີຍເນາະ. ນີ້ຄືເສັ້ນມັນຕຶງມັນເຂັງນະ ເວລາເຮັດໜັກ ເນາະ ເຈັບມຶນອອກຮ້ອນ ແຕ່ກໍ ໂດຍ ອົດເອົາ. ເວລາຊັກເຄື່ອງເຈົ້າຂອງຄືກັນ ວ່າເຮົາຍໍໜັກນີ້ ຄັນວ່າເຈັບ ເຈັບນຳແຂນນີ້. ຕື່ນເນາະ ທໍລະມານຂະໜາດ. ຂະນ້ອຍກໍບໍ່ຮູ້ວ່າເປັນຫຍັງ ແຕ່ເກົ່າຂະນ້ອຍບໍ່ໄດ້ເຄີຍເປັນໃດ. ເພາະວ່າຮ່າງກາຍເຮົາມັນເມື່ອຍ ມັນເພຍໃດ ບໍ່ຕິໃດພີ່ນ້ອງເອີຍເນາະ. ຍາມເຊົ້າແລ້ວກໍເຈັບມຶນອອກຮ້ອນຫັ້ນນະ. ໂດຍ ໂດຍ ເອົາຊັ້ນ ຄືຊິປະມານນີ້ແຫຼະເນາະ. ນ້ອງນ້ຳເພັດເອີຍ ຮູ້ຢູ່ບໍ່ຜູ້ໃດຊື້ໃຫ້ລົດຄັນນີ້ນະ? ອັນແມ່ໃຫຍ່ໃຈດີ. ແມ່ໃຫຍ່ໃຈດີ. ໂດຍ ໂອ້ຍ ເຄີຍເຫັນເພິ່ນຢູ່ບໍ່? ໂດຍ ເພິ່ນມາ. ເພິ່ນມາຢ້ຽມຢູ່ບໍ່? ໂດຍ ດີແລ້ວ. ແລ້ວກໍມີເອື້ອຍເພິ່ນ ແລ້ວກໍລູກເພິ່ນ ລູກຫຼານນີ້ແຫຼະເພິ່ນມາ. ມື້ນັ້ນບໍ່ໄດ້ມານຳຊະ ບໍ່ຈິດເອງກໍໄດ້. ໂດຍ ຄາວຽກ ເບິ່ງໄປທາງໃດເນາະ ໜ້າຈະມີງານນະ ບໍ່ຈິດມີງານ ເບິ່ງກັນແລ້ວ ບໍ່ໄດ້ມານຳ. ຕັ້ງໃຈຢູ່ວ່າຊິມານຳ ໂດຍຄາວຽກພີ່ນ້ອງ ບໍ່ໄດ້ມານຳຊັບ. ເອີຍເນາະ ນ້ອງນ້ຳເພັດເອີຍ ເອົາ ຂອບບຸນຂອບຄຸນເພິ່ນແດ່ ນ້ອງນ້ຳເພັດເອີຍ. ເວົ້າດີ ໆ ເວົ້າດີໆເດີ ຢ່າຫຼົງລືມໆ ຄືປິດລົດກີ້ນີ້ໄດ໋ເດີ. ຂອບໃຈຫຼາຍໆ ລ່ຳໃຫ້ລວຍ ຕົກໄຟບໍ່ໃຫ້ໄໝ້ ຕົກນ້ຳບໍ່ໄຫຼ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ສາທຸ ສາທຸ. ສາທຸ ດີໃຈເຈົ້າກໍໄດ້. ອວຍພອນອວຍໄຊໃຫ້ຜູ້ໃຫຍ່ໃຈດີເນາະ ແມ່ໃຫຍ່ທາງອຸບົນ ເພິ່ນເດີນທາງກັບໄປຕ່າງປະເທດ ກໍຂໍໃຫ້ເພິ່ນລາບລື່ນເດີ ໄດ້ເດີນທາງຂ້າມປະເທດກໍໄດ້. ອໍ ໃຫ້ຮອດໃຫ້ເຖິງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຂໍໃຫ້ເງິນໄຫຼນອງມາຄືແມ່ນ້ຳຂອງ ໄຫຼນອງມາຄືແມ່ນ້ຳງື່ມເດີ. ສາທຸ ໃຫ້ແກ້ວມະນີໂສດ ໂທດຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດ ຂໍໃຫ້ເພິ່ນຢູ່ດີມີແຮງ ຢູ່ເຢັນເປັນສຸກ. ສາທຸ ສາທຸ. ໂອ້ຍ ຢູ່ດີມີແຮງຢູ່ດີ. ເປັນຈັ່ງໃດ ລຸກບໍ່? ໄປ ລຸກ ລຸກ. ເປັນຫຍັງດຽວນີ້? ມົດກັດກະລຸກເລີຍເຮີ້ຍເນາະ ໄປ. ໂອ້ຍເນາະ. ເອົາ ພີ່ນ້ອງເອີຍ ກໍຖືວ່າ ມົດກັດຍັງຢູ່ ເປັນພື້ນທີ່ເນາະ ເມື່ອກ່ອນນີ້ເປັນໂສກ ເປັນຢາກຊັນໆແດ່ນະເນາະ. ບັດນີ້ ອັນນີ້ຄືຕັ້ງແຕ່ມາຢູ່ເລີຍເນາະ ແມ່ນບໍ່? ໂດຍໆ ຕົ້ນກ້ວຍເດີພີ່ນ້ອງ ເວົ້າເລື່ອງຕົ້ນກ້ວຍເດີ. ໂອ້ ຫຼາຍເນາະ ໄດ້ແບບເພິ່ນອັນຈ້າງຂະນ້ອຍໄປປູກ ເທິງຂຸດເທິງປູກ ອັນຂຸດຂຸມຫັ້ນນະ. ອໍ ຂຸມລະ 10 ພັນ ຂຸດເທິງປູກຫັ້ນແຫຼະ. ຂະນ້ອຍອັນເຫັນແບບມັນຫຼາຍຫັ້ນນະເນາະ ມັນກໍເລີຍວ່າຂະນ້ອຍຂໍມາປູກ. ງາມເນາະ ງາມໆໆ ເບິ່ງແດ່ ໄດ້ຂາຍນຳແດ່ບໍ່? ເວລາເຫັນຂະນ້ອຍຕັດ ມີຕົ້ນກົງຕົ້ນກ້ວຍຄັກຢູ່ເດ້ນີ້ພີ່ນ້ອງເອີຍເນາະ. ກໍຍັງເປັນຢູ່ສາມສີ່ເຄືອ. ດີແລ້ວ ດີແລ້ວ ຈອງໄວ້ຢູ່. ມາ ກໍພໍດີມາບັດຕ້ອງຫູຕ້ອງຕາພີ່ນ້ອງເນາະ ໄປຫຍັງອັນນີ້ວ່າຊັ້ນ ຄືຫຼາຍແທ້ນີ້ຫັ້ນນະ. ເອົາມາເກັບມາໄວ້ຂາຍເນາະ. ເພາະວ່າລົງວັດແລ້ວ ຄຸນແມ່ເພິ່ນວ່າ ອ້າວ ມີບ່ອນອັນເຂົາອັນລົດສອງແຖວມາຮັບຊື້ກະຕຸກນ້ຳຫັ້ນນະ ແລ້ວເພິ່ນວ່າເກັບມາຂາຍແດ່ລູກ ເພິ່ນວ່າ. ອໍ ນ້ອງກໍເລີຍເກັບມາ. ໂດຍ ໂດຍ. ພໍໄດ້ເງິນຊື້ນັ້ນຊື້ນີ້ໃຫ້ລູກໄປໂຮງຮຽນ. ໂດຍ ຊື້ກິນ. ເອົາຊັ້ນເນາະ ຄືຊິປະມານນີ້ແຫຼະ ມີແຕ່ວ່າດຽວຊິພາກັນໄປວຽກໄປງານຕໍ່ກ່ອນ. ໂດຍ ພໍດີໄດ້ເດີນທາງກໍມັນຄ່ຳແລ້ວ ກໍຊິໄປວຽກຢູ່ແຖວໃກ້ ແລ້ວກໍຊິເມືອເລີຍ. ໂດຍ ມີແຕ່ວ່າດີໃຈນຳເດີ ມື້ນີ້ເດີເນາະ ດີໃຈນຳ. ໂດຍ ຂອບໃຈຫຼາຍໆ ເນາະ. ໂດຍ ທຸກຄົນທີ່ວ່າມາໃນມື້ນີ້ກໍຂໍໃຫ້ເດີນທາງຕະຫຼອດປອດໄພເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຂໍຄຳອະທິຖານ ຫຼື ຄຳອວຍພອນຜູ້ຂ້າ ຂໍເປັນຜົນສຳເລັດເດີເທີດ. ສາທຸ ສາທຸເນາະ ພີ່ນ້ອງເນາະ. ຢູ່ດີມີແຮງຄືກັນເນາະ. ເບິ່ງໆໆ ຊະເນາະ ດຽວຈິດຖ່າຍຮູບລົດໄວ້ກ່ອນ. ໂອ້ຍ ແດງອ່ອງຕ້ອງແທ້ນີ້ເນາະ. ເບິ່ງກ່ອນເດີ ເບິ່ງແດ່ພີ່ນ້ອງເອີຍ ລົດງາມໄດ໋ ລົດງາມ ລົດງາມ. ໄປຊະ ເອົາ ສະບາຍດີເດີ ເດີ ສະບາຍດີ. ເອົາ ຊັ້ນພີ່ນ້ອງເດີ ຊິປະມານນີ້ແຫຼະພີ່ນ້ອງ. ປາດ ນີ້ຄືຕົ້ນກ້ວຍເດີພີ່ນ້ອງ ຫົດນ້ຳຫົດໃນມັນແດ່ເດ້ນີ້ເນາະ ຈຶ່ງ ໂອ້ ຈຶ່ງງາມເດ້ພີ່ນ້ອງ ອຸດົມສົມບູນເນາະ. ພຸ້ນ ກົງກ້ວຍນີ້ງາມໄດ໋. ເອົາຊັ້ນພີ່ນ້ອງ ຄືຊິປະມານນີ້ແຫຼະ ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ກະດີໃຈນຳເນາະ ດີໃຈນຳເພິ່ນ ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍກໍໄດ້ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີ ຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ ທາງແມ່ຢູ່ອຸບົນເພິ່ນວ່າ ມື້ນັ້ນຄິດວ່າຊິໄດ້ພໍ້ຢູ່ ບັດອັນນ່າ ມີວຽກເນາະ ເລີຍບໍ່ໄດ້ມານຳ ໂອ້ຍເນາະ ວ່າຊັ້ນ. ເອົາ ຈັ່ງໃດກໍຄືວ່າມີໂອກາດບຸນວາສະໜາບໍ່ຈິດເນາະ ຈັ່ງໃດກໍຄັນວ່າໄດ້ພົບພໍ້ເພິ່ນກໍ ດຽວຊິຖ່າຍບັນຍາກາດໃຫ້ກັບ FC ໄດ້ເບິ່ງເນາະ. ສຳລັບຄລິບນີ້ດີໃຈນຳລາວພີ່ນ້ອງເນາະ FC ນຳເດີເນາະ ຢູ່ດີມີແຮງ. ຂໍກ່າວຄຳວ່າສະບາຍດີ ສະບາຍດີ. ໂດຍ.